ວງ ແລະ ງານວາງສະແດງສິນຄ້າປະຈຳປີ 2025 ມີຂຶ້ນໃນວັນທີ 21 ຕຸລານີ້ ທີ່ເດີ່ນພະທາດຫຼວງວຽງຈັນ. ໃນພິທີ, ທ່ານນາງ ວຽງພອນ ແກ້ວຄຸນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວວ່າ ບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ຈະຈັດໃຫ້ມີຫຼາຍກິດຈະກຳ, ໂດຍສະເພາະກິດຈະກຳອະນຸລັກວັດທະນະທຳອັນດີງາມ, ສົ່ງເສີມການທ່ອງທ່ຽວລາວທ່ຽວລາວ, ເຊິ່ງຈະຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ວັນທີ 1 ຫາ 5 ພະຈິກ 2025. ໃນວັນທີ 1 ພະຈິກ ເວລາ 16 ໂມງ 30 ນາທີເປັນຕົ້ນໄປ ເປັນມື້ເລີ່ມງານ, ວັນທີ 2 ພະຈິກ ເວລາ 16 ໂມງ 30 ນາທີ ສືບຕໍ່ຄົບງານຕາມປະເພນີ, ວັນທີ 3 ພະຈິກ ເວລາ 16 ໂມງ 30 ນາທີ ຈະມີພິທີສູດປະລິຕະມົງຄຸນທີ່ພະທາດຫຼວງ, ວັນທີ 4 ພະຈິກ ເວລາ 13 ໂມງ 30 ນາທີ ຈະມີພິທີແຫ່ຜາສາດເຜິ້ງ ແລະ ໃນວັນທີ 5 ພະຈິກ ເວລາ 7 ໂມງ ຈະມີພິທີໃສ່ບາດຖວາຍສັງຄະທານ, ຮອດເວລາ 13 ໂມງ 00 ນາທີ ຈະມີພິທີແຫ່ລູກຄີ ແລະ ແຂ່ງຂັນກິລາພື້ນບ້ານຕີຄີ. ຫຼັງຈາກນັ້ນເວລາ 19 ໂມງ ຈະມີພິທີວຽນທຽນ ແລະ ຈູດທູບທຽນບັ້ງໄຟສັກກາລະບູຊາອົງພະທາດ. ຈຸດປະສົງລະດັບຄາດໝາຍຂອງການຈັດງານບຸນປະເພນີບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າ, ອັນທີໜຶ່ງ ແມ່ນເພື່ອເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ, ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກ, ປົກປັກຮັກສາ, ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງ ໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ສອງ ເພື່ອສະເຫຼີມສະຫຼອງຄຳນັບຮັບຕ້ອນສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ນະຄອນຫຼວງວຽງຈັນ ຄົບຮອບ 465 ປີ. ພ້ອມນີ້ເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ ກໍຄືງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ສາມ ຖືເອົາໂອກາດງານບຸນນະມັດສະການພະທາດຫຼວງ ເປັນການເຕົ້າໂຮມຄວາມສາມັກຄີຮັກແພງ ອັນເປັນມູນເຊື້ອ ຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດ, ຕໍ່ຜູ້ນຳພາ, ປົກປັກຮັກສາ, ພັດທະນາປະເທດຊາດ, ພ້ອມທັງສ້າງສີສັນບັນຍາກາດໃຫ້ຟົດຟື້ນ, ຮັກສາໄດ້ມູນເຊື້ອວັດທະນະທຳອັນດີງາມ. ສີ່ ຮັບປະກັນຄວາມສະຫງົບປອດໄພຮອບດ້ານ, ຄວາມເປັນລະບຽບຮຽບຮ້ອຍ ແລະ ສະອາດ, ປາສະຈາກຂີ້ເຫຍື້ອສິ່ງເສດເຫຼືອ ໃນເຂດຈັດງານບຸນປະເພນີ ເປັນຕົ້ນບໍລິເວນເດີ່ນພະທາດຫຼວງ, ເດີ່ນສະໜາມຫຼວງ, ບັນດາບ້ານບໍລິເວນອ້ອມຂ້າງ ແລະ ສະຖານທີ່ສາທາລະນະຕ່າງໆ. ຫ້າ ເພື່ອຜັນຂະຫຍາຍແນວທາງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການຊຸກຍູ້ສົ່ງເສີມການທ່ອງທ່ຽວ, ສົ່ງເສີມການຜະລິດເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຂອງຄອບຄົວຕົວແບບ. ສຳລັບວາລະການຈັດງານບຸນປະເພນີບຸນນະມັດສະການພະທາດຫຼວງ ລວມມີສາມກິດຈະກຳໃຫຍ່ຕົ້ນຕໍ ຄືດັ່ງນີ້: ໜຶ່ງ ກິດຈະກຳສືບຕໍ່ຕາມຮີດຄອງປະເພນີອັນດີງາມ, ເຊິ່ງຈະຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ມື້ຂຶ້ນ 11 ຄ່ຳ ຫາ 15 ຄ່ຳ ເດືອນ 12 ລາວ, ເຊິ່ງກົງກັບວັນທີ 1 ຫາວັນທີ 5 ພະຈິກ, ໂດຍມີກິດຈະກຳທາງດ້ານປະເພນີດັ່ງນີ້: ວັນທີ 1 ພະຈິກ ປີ 2025 ເວລາ 16 ໂມງ 30 ພິທີເປີດງານບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າປະຈຳປີ 2025 ຢ່າງເປັນທາງການ. ວັນທີ 2 ພະຈິກ ປີ 2025 ສືບຕໍ່ຄົບງານຕາມປະເພນີ. ວັນທີ 3 ພະຈິກ ປີ 2025 ເວລາ 16 ໂມງ ພິທີສູດປະລິຕະມົງຄຸນທີ່ດ້ານໃນກົມມະລຽນພະທາດຫຼວງ. ວັນທີ 4 ພະຈິກ ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ ພິທີແຫ່ຜາສາດເຜິ້ງ. ສຳລັບພິທີແຫ່ຜາສາດເຜິ້ງປີ 2025 ນີ້ ຄະນະກຳມະການຮັບຜິດຊອບຈັດງານບຸນຈະໄດ້ຈັດຕັ້ງການແຫ່ຜາສາດເຜິ້ງທັງສອງຮອບຄູ່ຂະໜານກັນໄປພ້ອມໆກັນ. ໝາຍຄວາມວ່າຮອບທີໜຶ່ງແມ່ນແຫ່ຜາສາດເຜິ້ງເຂົ້າສັກກາລະບູຊາຢູ່ດ້ານໃນກົມມະລຽນພະທາດຫຼວງ ແລະ ຮອບທີສອງແມ່ນ ແຫ່ຜາສາດເຜິ້ງອ້ອມບໍລິເວນກົມມະລຽນພະທາດຫຼວງຢູ່ດ້ານນອກເນາະ. ເນື່ອງຈາກວ່າຊາວພຸດ ກໍຄືປະຊາຊົນລາວ ຊາວນະຄອນຫຼວງວຽງຈັນຂອງພວກເຮົາ ໄດ້ມີສັດທາເຂົ້າມາສັກກາລະບູຊາພະທາດຫຼວງນັບມື້ນັບເພີ່ມຂຶ້ນ. ແລະ ວັນທີ 5 ພະຈິກເນາະ ເວລາ 7 ໂມງເຊົ້າເປັນຕົ້ນໄປ ແມ່ນພິທີໃສ່ບາດຖວາຍສັງຄະທານ. ເວລາ 13 ໂມງ ພິທີແຫ່ລູກຄີ ແລະ ກິລາຕີຄີຕາມປະເພນີ. ເວລາ 19 ໂມງ ພິທີວຽນທຽນ, ຈູດທູບທຽນ ແລະ ບັ້ງໄຟປະເພນີສັກກາລະບູຊາພະທາດຫຼວງ. ສຳລັບບັ້ງໄຟປະເພນີສັກກາລະບູຊາພະທາດຫຼວງ ສະເພາະປີນີ້ແມ່ນຈູດສະເພາະບັ້ງໄຟປະເພນີສັກກາລະບູຊາພະທາດຫຼວງ, ຈະບໍ່ໄດ້ຈູດບັ້ງໄຟປະຍຸກ ຫຼືວ່າບັ້ງໄຟສະໄໝໃໝ່, ເພາະວ່າບຸນນະມັດສະການພະທາດຫຼວງແມ່ນບຸນປະເພນີທີ່ສືບທອດມາແຕ່ບູຮານນະການອັນດົນນານມາແລ້ວ. ທ່ານນາງ ວຽງພອນ ແກ້ວຄູນສີ ຍັງກ່າວວ່າ ພາຍໃນງານຈະຈັດງານວາງສະແດງສິນຄ້າ ແລະ ຜະລິດຕະພັນຕົວແບບຢູ່ເດີ່ນທາດຫຼວງ ເປັນຕົ້ນງານວາງສະແດງການທ່ອງທ່ຽວນະວັດຕະກຳໃໝ່, ສິນຄ້າໂອດອບ, ສິນຄ້າຄອບຄົວຕົວແບບ, ສິນຄ້າຜະລິດຕະພັນພາຍໃນ ແລະ ວາງສະແດງສິນຄ້າຈາກປະເທດເພື່ອນມິດ. ຄາດຄະເນມີຫ້ອງວາງສະແດງທັງໝົດ 1,100 ຫ້ອງ. ນອກນີ້ຍັງມີປະເພດສິນຄ້າພື້ນເມືອງ, ອາຫານພື້ນເມືອງ, ເຂົ້າຫຼາມ, ປີ້ງໄກ່, ຕົ້ມໄກ່ ແລະ ອື່ນໆ. ສ່ວນຢູ່ສູນວາງສະແດງສິນຄ້າລາວໄອເຕັກ ມີ 200 ຫ້ອງວາງສະແດງ. ບຸນນະມັດສະການພະທາດຫຼວງວຽງຈັນ ຈັດຂຶ້ນເພື່ອເຕົ້າໂຮມຄວາມສາມັກຄີຂອງປວງຊົນລາວທັງຊາດ, ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງ ໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ທັງເປັນການສະເຫຼີມສະຫຼອງ 3 ວັນປະຫວັດສາດ ຄື ວັນສ້າງຕັ້ງພັກຄົບຮອບ 70 ປີ, ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ນະຄອນຫຼວງວຽງຈັນ ຄົບຮອບ 465 ປີ. ພ້ອມນີ້ກໍເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ. ສະເໜີບັນດາທ່ານຮ່ວມເປັນເຈົ້າພາບປະຕິບັດກົດລະບຽບຂອງງານບຸນຢ່າງເຂັ້ມງວດ, ເປັນຕົ້ນການຂາບໄຫວ້ສັກກາລະບູຊາພະທາດຫຼວງຖືກຕ້ອງຕາມຮີດຄອງປະເພນີທີ່ເຄີຍປະຕິບັດມາແຕ່ດົນນານ, ພິທີແຫ່ປາສາດເຜິ້ງຖືກຕ້ອງ, ຕີຄີໃສ່ບາດ ແລະ ວຽນທຽນຕາມປະເພນີວັດທະນະທຳອັນເປັນມູນເຊື້ອຂອງຊາດລາວ ກໍຄືຊາວນະຄອນຫຼວງວຽງຈັນ ແລະ ຊາວພຸດທະສາສະນິກະຊົນ. ສອງ, ຮູບແບບຜາສາດເຜິ້ງ ຄວນຮັກສາໄດ້ເອກະລັກມູນເຊື້ອມາແຕ່ດົນນານ ດ້ວຍຮູບຊົງຜາສາດເຜິ້ງແບບແອວຂັນ, ໂດຍການນຳໃຊ້ວັດຖຸຈາກທຳມະຊາດ ເຊັ່ນ ຫยวກກ້ວຍ, ດອກເຜິ້ງສົດຈາກຂີ້ເຜິ້ງ, ດອກໄມ້ສົດ, ບໍ່ຄວນນຳໃຊ້ໂຟມ ຫຼື ພລາສຕິກ, ບໍ່ຄວນໃຊ້ປ້າຍ ຫຼື ສັນຍະລັກໃດໜຶ່ງ, ປ້າຍໂຄສະນາ ເຂົ້າໃນພິທີແຫ່ຜາສາດເຜິ້ງ, ເຊິ່ງເຫັນວ່າບໍ່ສວຍງາມ, ບໍ່ສອດຄ່ອງກັບປະເພນີປະຕິບັດ. ຄວນສັກກາລະບູຊາດ້ວຍຜາສາດເຜິ້ງ, ດ້ວຍໝາກເບັງ, ດອກໄມ້ສົດທີ່ເປັນເອກະລັກຂອງຊາດເທົ່ານັ້ນ. ສາມ, ບໍ່ຄວນໄຕ້ທຽນໃສ່ຕີນພະທາດຫຼວງ ແລະ ອົງພະພຸດທະຮູບ. ຄວນໄຕ້ທຽນໃສ່ຮາງເຫຼັກສຳລັບໄຕ້ທຽນທີ່ຄະນະກຳມະການ ກໍຄືຄະນະຮັບຜິດຊອບໄດ້ກະກຽມໄວ້ໃຫ້. ສີ່, ການແຕ່ງກາຍ. ຕະຫຼອດໄລຍະງານບຸນປະເພນີບຸນພະທາດຫຼວງ, ເຊິ່ງເປັນປາງບຸນໃຫຍ່, ເປັນບຸນຂອງມະຫາຊົນ, ເປັນບຸນສຳຄັນຂອງຊາດ, ຮຽກຮ້ອງຂໍການຮ່ວມມືຈາກບັນດາທ່ານຍິງ, ທ່ານຊາຍ, ລູກຫຼານຍິງຊາຍນ້ອຍໃຫຍ່ ກໍຄືນັກທ່ອງທ່ຽວ, ທ່ານຍິງ, ທ່ານຊາຍ ແຕ່ງກາຍດ້ວຍຊຸດປະຈຳຊາດ, ຊຸດບັນດາເຜົ່າອັນງົດງາມ, ຖືກຕ້ອງ ແລະ ມີຄວາມເປັນເອກະລັກ ດ້ວຍຄວາມເອກອ້າງທະນົງໃຈສູງສຸດຂອງວັດທະນະທຳການແຕ່ງກາຍ ອັນເປັນມູນເຊື້ອຂອງຊາດລາວບັນດາເຜົ່າ, ດ້ວຍສີສັນທີ່ເປັນສິລິມຸງຄຸນ. ເພດຍິງຄວນນຸ່ງສິ້ນມີຫົວມີຕີນດ່ຽງແພ, ບໍ່ຄວນນຸ່ງເສື້ອສິ້ນສັ້ນເຂີນ ຫຼືວ່າບາງຈົນເກີນໄປ. ເພດຊາຍນຸ່ງໂສ້ງຂາຍາວ, ນຸ່ງເສື້ອສຸພາບ ຫຼື ຊຸດປະຈຳຊາດສຳລັບເພດຊາຍ ຫຼື ນຸ່ງຜ້າສະໂລ່ງ. ຫ້າ, ການເຂົ້າຮ່ວມພິທີໃສ່ບາດ, ຖວາຍສັງຄະທານ, ຄວນນຳໃຊ້ໂອຂັນຕາມປະເພນີປະຕິບັດມາແຕ່ບູຮານຂອງຊາວພຸດ ກໍຄືຊາວລາວ ແລະ ຊາວນະຄອນຫຼວງວຽງຈັນ. ຫົກ, ການໂຄສະນາສິນຄ້າ, ບໍລິການຕາມຫ້າງຮ້ານ, ຫົວໜ່ວຍທຸລະກິດທັງໝົດ ແມ່ນສົ່ງເສີມການນຳໃຊ້ພາສາລາວທີ່ຖືກຕ້ອງ ແລະ ຮຽກຮ້ອງໃຫ້ທ່ານທີ່ມີຈຸດປະສົງໂຄສະນາດ້ວຍປ້າຍ ຕາມຫ້າງຮ້ານມາຂໍອະນຸຍາດນຳຄະນະກຳມະການ ກໍຄືພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ເລີ່ມແຕ່ມື້ອື່ນເປັນຕົ້ນໄປ. ເຈັດ, ການນຳໃຊ້ເຄື່ອງຂະຫຍາຍສຽງແຕ່ລະປະເພດ ຮຽກຮ້ອງໃຫ້ມາຂໍອະນຸຍາດນຳຄະນະກຳມະການ ກໍຄືພະແນກວັດທະນະທຳ ແລະ ການທ່ອງທ່ຽວ. ໃນນີ້ໃຫ້ເອົາໃຈໃສ່ເປີດເຄື່ອງສຽງບໍ່ເກີນ 80 ດີຊີເບວ ແລະ ຮອດເວລາ 23 ໂມງ 30 ສະເໜີໃຫ້ທ່ານປິດ ຫຼືວ່າມອດເຄື່ອງສຽງທຸກໆວັນ. ບັນດາຫ້າງຮ້ານຕ່າງໆ ມີເງື່ອນໄຂນຳໃຊ້ເຄື່ອງຂະຫຍາຍສຽງໜຶ່ງຊຸດ ຫຼືວ່າໜຶ່ງໜ່ວຍຕໍ່ໜຶ່ງຮ້ານເທົ່ານັ້ນ, ລວມທັງດ້ານໃນ ແລະ ດ້ານນອກບໍລິເວນອ້ອມຮອບສະຖານທີ່ຈັດງານ. ແປດ, ການນຳໃຊ້ກ້ອງຖ່າຍພາບມຸມສູງ. ສຳລັບການນຳໃຊ້ກ້ອງຖ່າຍພາບມຸມສູງ ຕ້ອງໄດ້ມາຂໍອະນຸຍາດນຳຄະນະກຳມະການຈັດງານຢ່າງໜ້ອຍ 2 ວັນ. ຖ້າຫາກວ່າກ້ອງຖ່າຍພາບມຸມສູງຫາກບໍ່ໄດ້ອະນຸຍາດແລ້ວ, ຄະນະກຳມະການພວກເຮົາຈະບໍ່ອະນຸຍາດໃຫ້ທ່ານຖ່າຍພາບດ້ວຍກ້ອງມຸມສູງ. ທັງນີ້ກໍເພື່ອຮັບປະກັນຄວາມສະຫງົບ, ຄວາມປອດໄພຂອງມະຫາຊົນທີ່ເຂົ້າຮ່ວມໃນງານບຸນນະມັດສະການພະທາດຫຼວງໃນປີນີ້. ບຸນນະມັດສະການພະທາດຫຼວງວຽງຈັນໃນປີນີ້, ຄະນະຮັບຜິດຊອບຈັດງານໄດ້ອອກຂໍ້ຫ້າມຕ່າງໆ ເພື່ອຄວາມເປັນລະບຽບຮຽບຮ້ອຍ, ໂດຍສະເພາະບໍ່ອະນຸຍາດໃຫ້ມີຮ້ານສັດປຸມເປົ້າ, ຄ້ອງຄໍເປັດ ແລະ ສາວນ້ອຍຕົກນ້ຳ. ສຳລັບປວງຊົນທັງພາຍໃນ ແລະ ຕ່າງປະເທດທີ່ຈະມາຮ່ວມໃນງານບຸນ ຕ້ອງໄດ້ປະຕິບັດຕາມກົດລະບຽບຂອງງານບຸນຢ່າງເຂັ້ມງວດ ເປັນຕົ້ນ ການນຸ່ງຖືໃນການເຂົ້າຂາບໄຫວ້ສັກກາລະບູຊາ, ມາແຫ່ຜາສາດເຜິ້ງ, ຕີຄີຕັກບາດ ແລະ ວຽນທຽນ, ໃຫ້ປະຕິບັດຕາມວັດທະນະທຳຂະໜົບທຳນຽມຂອງລາວ, ໂດຍຜູ້ຍິງຕ້ອງນຸ່ງສິ້ນທີ່ມີຕີນຈົບງາມ ແລະ ຜູ້ຊາຍຕ້ອງນຸ່ງໂສ້ງທີ່ສຸພາບຮຽບຮ້ອຍ ຫຼື ນຸ່ງຜ້າສະໂຫຼງທີ່ເປັນເອກະລັກຂອງຄົນລາວ. ນອກນັ້ນກໍຂໍໃຫ້ປະຕິບັດຕາມແຈ້ງການລະບຽບການຂໍ້ຫ້າມຕ່າງໆ ທີ່ອະນຸກຳມະການໄດ້ກຳນົດໄວ້. 25 ສຳເລັດຢ່າງຈົບງາມສຳລັບກິດຈະກຳປະກວດພາຂວັນລາວ ໃນງານມະຫະກຳສີມືຫັດຖະກຳລາວ ປະຈຳປີ 2025 ຊິງເງິນລາງວັນຈາກທ່ານ ປ້ານາລີ ສີສຸລິດ ປະທານຄະນະທີ່ປຶກສາສະມາຄົມຫັດຖະກຳລາວ ພ້ອມດ້ວຍເງິນລາງວັນຫຼາຍກວ່າ 20 ລ້ານກີບ ແລະ ໃບຍ້ອງຍໍ ສຳລັບການຈັດກິດຈະກຳປະກວດພາຂວັນງາມໃນຄັ້ງນີ້ ກໍເພື່ອເປັນການອະນຸລັກສົ່ງເສີມວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວ. ໝາກເບັງທີ່ນຳມາແຂ່ງຂັນແມ່ນກະກຽມມາປະກອບ ແລະ ຕົບແຕ່ງໃຫ້ສວຍງາມຢູ່ສະຖານທີ່ແຂ່ງຂັນຕົວຈິງ. ຂະໜາດຄວາມສູງຂອງໝາກເບັງ, ການຕົບແຕ່ງຕ້ອງໄດ້ຮັກສາເອກະລັກ, ຮີດຄອງປະເພນີຂອງລາວຕາມຍຸກສະໄໝ ທີ່ເປັນເອກະລັກປະຈຳທ້ອງຖິ່ນ ທີ່ມີຄວາມຄິດສ້າງສັນຕາມຍຸກສະໄໝໃໝ່, ແຕ່ຕ້ອງມີກິ່ນອາຍຮາກເຫງົ້າຂອງຄວາມເປັນລາວ. ເມື່ອຄະນະກຳມະການກວດກາ ກໍມີຜູ້ອະທິບາຍນຳສະເໜີຄວາມໝາຍຄວາມສຳຄັນຂອງໝາກເບັງ ທີ່ເປັນຜົນງານຂອງຕົນເອງໃຫ້ກັບຄະນະກຳມະການ. ພາຂວັນທຸກພາແມ່ນມີຄວາມງົດງາມ ແລະ ເປັນເອກະລັກທ້ອງຖິ່ນຂອງໃຜລາວ, ບໍ່ວ່າຈະເປັນພາຂວັນແບບຫຼວງພະບາງ, ວຽງຈັນ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ຈຳປາສັກ, ຖືວ່າເກືອບຄົບທຸກພາກ ແມ່ນສືບທອດລົມຫາຍໃຈຂອງປະເພນີລາວ, ແມ່ນສິ່ງທີ່ເກີດມາຈາກໃຈຮັກ ແລະ ຢາກສືບສານຮີດຄອງປະເພນີອັນດີງາມຂອງຊາດ. ເຖິງວ່າລາງວັນຍັງບໍ່ຫຼວງຫຼາຍ, ແຕ່ການທີ່ມີເວທີການສະແດງອອກເປັນສິ່ງທີ່ສຳຄັນຫຼາຍ ໃນການສົ່ງເສີມໄວໜຸ່ມຍຸກໃໝ່ ໃຫ້ໄດ້ມີໂອກາດໄດ້ສະແດງຄວາມສາມາດ, ໄດ້ຮຽນຮູ້ ສືບສານຮີດຄອງປະເພນີຂອງຊາດລາວເຮົາ. ຜ່ານການປະກວດເຫັນໄດ້ວ່າລາງວັນຊະນະເລີດ ໄດ້ແກ່ ທ້າວ ສຸກອານັນ ສອນຄຳພູ ຈາກແຂວງສາລະວັນ ນຳສະເໜີແບບພາຂວັນສາລະວັນ. ລາງວັນທີສອງ ໄດ້ແກ່ ທ້າວ ຄຳສຽນ ອິນທະເດດ ຈາກນະຄອນຫຼວງ ນຳສະເໜີພາຂວັນແບບຈຳປາສັກ. ລາງວັນທີສາມ ໄດ້ແກ່ ທ້າວ ລັດຕະວັນ ທອງມະນີວົງ ຈາກແຂວງສະຫວັນນະເຂດ ນຳສະເໜີພາຂວັນຮູບແບບສະຫວັນນະເຂດ ແລະ ທ້າວ ຈັນທະວົງ ໄຊຍະສານ ຈາກແຂວງໄຊຍະບູລີ ນຳສະເໜີພາຂວັນແບບຫຼວງພະບາງ. ຮ້ອຍກວ່າຄົນ. ນີ້ແມ່ນຂົວໄມ້ຂ້າມນ້ຳເຊລະນອງ ແຂວງສະຫວັນນະເຂດ ຍາວ 270 ແມັດ ທີ່ໃຊ້ເວລາເຮັດພຽງມື້ດຽວ ດ້ວຍມືຂອງປະຊາຊົນ, ຊຶ່ງພໍຮອດເດືອນພະຈິກຂອງທຸກປີ, ຊາວບ້ານແກ້ງອາລົງໄດ້ພາກັນຕັດໄມ້ 10,000 ກວ່າລຳ ເພື່ອມາເຮັດຂົວຂ້າມນ້ຳເຊລະນອງ. ໃນນັ້ນ, ຂັ້ນຕອນທຳອິດ, ຊາວບ້ານໄດ້ເລີ່ມເຮັດໂຄງສ້າງຂອງຂົວ ດ້ວຍໄມ້ຕັນປັກລົງໄປໃນຊ່ອງວ່າງຂອງກ້ອນຫີນ ແລະ ໄດ້ແບ່ງຄົນອອກເປັນ 12 ກຸ່ມ, ແຕ່ລະກຸ່ມມີປະມານ 10 ກວ່າຄົນ, ລວມທັງໝົດ 100 ກວ່າຄົນ. ເຂົາເຈົ້າໃຊ້ເວລາສ້າງໂຄງຮ່າງຂົວສຳເລັດພາຍໃນ 2 ຊົ່ວໂມງ. ສຳລັບອຸປະກອນມີເສັ້ນລວດ, ຕະປູ, ຄ້ອນຕີ, ບໍ່ມີເຄື່ອງຈັກ, ເຮັດດ້ວຍປະສົບການຂອງປະຊາຊົນ. ຈາກນັ້ນກໍເລີ່ມເຮັດຂັ້ນຕອນທີສອງ ຊຶ່ງເປັນພື້ນຂອງຂົວຊັ້ນທຳອິດ ເຮັດດ້ວຍໄມ້ຕັນ ແລະ ສຳເລັດພາຍໃນ 2 ຊົ່ວໂມງ. ສ່ວນຂັ້ນຕອນສຸດທ້າຍແມ່ນໃຊ້ເວລາຫຼາຍທີ່ສຸດ, ເຊິ່ງຊາວບ້ານຈະສານກະແຕະໄມ້ປ່ອງເພື່ອເຮັດພື້ນຂອງຂົວຊັ້ນທີສອງໃຫ້ມີຄວາມລຽບພຽງສະໝ່ຳສະເໝີ. ເວລາຜ່ານໄປທັງໝົດ 8 ຊົ່ວໂມງ, ຂົວແຫ່ງນີ້ກໍສຳເລັດ 100% ແລະ ສາມາດນຳໃຊ້ໄດ້ທັນທີ, ຊຶ່ງເປັນຂົວທີ່ມີຄວາມສຳຄັນຕໍ່ການດຳລົງຊີວິດຂອງປະຊາຊົນ ເພື່ອນຳເອົາສິນຄ້າອາຫານພື້ນບ້ານອອກໄປຂາຍໃນຕະຫຼາດ ແລະ ເພື່ອເດີນທາງໄປໂຮງໝໍສະຖານທີ່ຕ່າງໆ ແລະ ຕ້ອງຂໍຂອບໃຈເຈົ້າຂອງວິດີໂອນີ້ດ້ວຍ. ເພື່ອປະຕິບັດຕາມຮີດຄອງປະເພນີ ແລະ ສືບສານວິທີປະຕິບັດໃຫ້ຄົນຮຸ່ນຫຼັງໄດ້ຮູ້ຈັກ ແລະ ເຂົ້າໃຈກັບບຸນປະເພນີລາວ, ມາໃນວັນທີ 18 ຫາ 19 ຕຸລາ 2025 ຢູ່ທີ່ວັດບ້ານສາມັກຄີໄຊ ເມືອງຊຽງເງິນ ແຂວງຫຼວງພະບາງ ໄດ້ຈັດງານບຸນມະຫາກະຖິນສາມັກຄີ ໂດຍການນຳພາ ແລະ ເປັນເຈົ້າພາບຫຼັກຮ່ວມກັນຂອງຄະນະສົງສູນກາງ, ການນຳພັກລັດ ແລະ ພາກສ່ວນນັກທຸລະກິດ, ນຳພາໂດຍ ພະອາຈານໃຫຍ່ ມະຫາເວດ ມະເສໄນ ຮັກສາການປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ຂົນຂວາຍຮ່ວມກັບເຈົ້າສັດທາຕັ້ງກອງກະຖິນ ຢູ່ທີ່ວັດສີສະເກດ ນະຄອນຫຼວງວຽງຈັນ ຕັ້ງແຕ່ວັນທີ 14 ຫາ 15 ຕຸລາ ແລ້ວນຳໄປທອດຖວາຍໃຫ້ແກ່ວັດບ້ານສາມັກຄີໄຊ ເມືອງຊຽງເງິນ ໃນວັນທີ 18 ຕຸລາ 2025 ໂດຍການນຳພາຄະນະສັດທາຂອງພະອາຈານໃຫຍ່ ບຸນເສີຍ ເຜົ່າພາສິດ ຮອງຫົວໜ້າກຳມາທິການສາທາລະນຸປະການສູນກາງ, ປະທານອົງການພຸດທະສາສະໜາສຳພັນລາວ ເມືອງສີໂຄດຕະບອງ, ມີຄອບຄົວທ່ານ ຄຳໄລ ສີປະເສີດ ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ພ້ອມດ້ວຍພັນລະຍາ ທ່ານນາງ ຄຳຮວຍ ສີປະເສີດ, ຄອບຄົວທ່ານ ພູວົງ ພະມິສິດ, ທ່ານ ສົມລິດ ສີປະເສີດ, ສົມທົບກັບສັດທາຈາກການນຳແຂວງຫຼວງພະບາງ, ຊາວເມືອງຊຽງເງິນ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ ເພື່ອເຕົ້າໂຮມຄວາມສາມັກຄີ, ຕັກບາດໃນຕອນເຊົ້າ. ຫຼັງຈາກນັ້ນກໍໄດ້ນຳພາແຫ່ກອງກະຖິນມະຫາສາມັກຄີເຂົ້າຫາວັດ ແລະ ແຫ່ອ້ອມພັດທະສິມມາສາມຮອບ ກ່ອນນຳໄປເຮັດພິທີກຳທາງສາສະໜາ ທອດຖວາຍແດ່ພະສົງພາຍໃນວັດສາມັກຄີໄຊ. ແຕ່ໃນການເຮັດບຸນກະຖິນສາມັກຄີເທື່ອນີ້ ກໍເພື່ອເຕົ້າລວມຄວາມສາມັກຄີລະຫວ່າງອອກຕົນຍາດໂຍມ ແລະ ກໍເຈົ້າພາບສັດທາທັງຫຼາຍ ກໍຄືຈາກນະຄອນຫຼວງວຽງຈັນ ແລະ ກໍແຂວງຫຼວງພະບາງ, ເວົ້າລວມວ່າສະເພາະກໍຄືເມືອງຊຽງເງິນຂອງບ້ານສາມັກຄີໄຊແຫ່ງນີ້ ທີ່ມີສ່ວນຮ່ວມ ແລະ ກໍລະດົມທຶນຈາກການນຳພັກລັດຂັ້ນສູງ, ການຍົກຕົວຢ່າງກໍຄືໃນທາງນະຄອນຫຼວງວຽງຈັນ ກໍໂດຍການນຳພາຂອງພະອາຈານໃຫຍ່ ມະຫາເວດ ມະເສໄນ ອົງຮັກສາການປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເປັນຜູ້ຊີ້ນຳນຳພາ ປຸກລະດົມສາຍທານສັດທາ ລູກຫຼານ ສິດສານຸສິດທັງຫຼາຍທັງປວງ ຕະຫຼອດເຖິງອອກຕົນຍາດໂຍມຊາວນະຄອນຫຼວງວຽງຈັນ ໄດ້ມີສ່ວນຮ່ວມ ເພື່ອການລະດົມທຶນມາທອດຖວາຍພະມະຫາກະຖິນໃນຄັ້ງນີ້. ທາງຝ່າຍຍາດໂຍມກໍມີທ່ານ ຄຳໄລ ສີປະເສີດ ພ້ອມດ້ວຍຄອບຄົວ ແລະ ກໍສິດສານຸສິດ ບໍລິສັດ ຫ້າງຕ່າງໆ ທີ່ມີສ່ວນຮ່ວມເພື່ອລະດົມທຶນເຂົ້າມາ ມີສ່ວນຮ່ວມໃນການກໍ່ສ້າງບູລະນະປະຕິສັງຂອນສ້າງສາວັດວາພຸດທະສາສະໜາແຫ່ງນີ້ ແລະ ໃນນັ້ນກໍມີທັງແຂວງຫຼວງພະບາງ ກໍຄືການນຳຂັ້ນສູງ ທາງຝ່າຍພັນປະສິດ ຄືຍະທ່ານສົມໃຫຍ່ ອ່ອນແກ້ວ ສິດທິວົງ ແລະ ເປັນຜູ້ນຳ ຜູ້ຊີ້ນຳນຳພາປຸກລະດົມອອກຕົນຍາດໂຍມສາຍທານສັດທາຈາກນະຄອນຫຼວງວຽງຈັນ ແລະ ນອກນັ້ນກໍມີທ່ານ ປອ ບຸນເຫຼືອ ສິນໄຊວໍລະວົງ ພ້ອມດ້ວຍຄອບຄົວ ທີ່ໄດ້ນຳພາອອກຕົນຍາດໂຍມການຈັດຕັ້ງຂອງແຂວງຫຼວງພະບາງ ໄດ້ປຸກລະດົມພໍ່ແມ່ປະຊາຊົນໃຫ້ມີສ່ວນຮ່ວມ ກໍເພື່ອມາທອດຖວາຍໃນມື້ນີ້ ກໍຖືວ່າເປັນອີກມື້ໜຶ່ງທີ່ມີຄວາມໝາຍຄວາມສຳຄັນ ສ້າງຄວາມສາມັກຄີລະຫວ່າງນະຄອນຫຼວງ ແລະ ແຂວງຫຼວງພະບາງ. ເພິ່ນວ່າ ສາມັກຄີ ສະມາຄານັງ ຕາໂປ ສຸໂຂ ຄວາມສະໝານສາມັກຄີເປັນບໍ່ເກີດແຫ່ງຄວາມສຳເລັດ ແລະ ກໍທຸກຢ່າງກໍເກີດຈາກປັດໄຈທີ່ອອກນີ້ ແລະ ໃນນີ້ ໃນວັດສາມັກຄີໄຊແຫ່ງນີ້ ເມືອງຊຽງເງິນນີ້ ເພິ່ນກໍໄດ້ສ້າງພະທາດສິມມາຍັງບໍ່ທັນແລ້ວ. ດັ່ງນັ້ນ ເຮົາທ່ານທັງຫຼາຍໄດ້ມີສ່ວນຮ່ວມໃນງານພະມະຫາກະຖິນນີ້ ກໍຖືວ່າເປັນອີກວຽກງານໜຶ່ງທີ່ໄດ້ເຮົາເຕົ້າລວມຄຸນງາມຄວາມດີ ສ້າງຄວາມສະໝານສາມັກຄີລະຫວ່າງນະຄອນຫຼວງ ແລະ ແຂວງຫຼວງພະບາງ. ວົ້າລວມວ່າສະເພາະກໍຄືເມືອງຊຽງເງິນ. ກະທັງນັ້ນໃນມື້ນີ້ກໍຖືວ່າເປັນວາລະທີ່ເຮົາໄດ້ນຳເອົາກອງຜ້າມະຫາກະຖິນມາທອດຖວາຍ ນະ ທີ່ນີ້ ກໍຖືວ່າໄດ້ຄວາມສະໝານສາມັກຄີ ໄດ້ຄວາມອົບອຸ່ນ. ມື້ນີ້ຂ້ານ້ອຍ ແລະ ອາດຕະມານີ້ ຕາງໜ້າຄະນະສົງ ທັງສູນກາງອົງການພຸດທະສາສະໜາ ແລະ ຕາງໜ້າໃຫ້ພໍ່ທ່ານໃຫຍ່ມະຫາເວດ ມະຫາເສນາ ອົງຮັກສາການປະທານສູນກາງອົງການພຸດທະສາສະໜາ ໄດ້ນຳກອງຜ້າມະຫາກະຖິນມາ. ຄັນຊັ້ນນີ້ຜ່ານການຈັດຕັ້ງປະຕິບັດເປັນໄລຍະ 2 ວັນມາຮອດມື້ນີ້ນີ້ ເຫັນວ່າບັນຍາກາດນີ້ດີເນາະ ມີຄວາມເບີກບານມ່ວນຊື່ນ ຄັບຄາໜາແໜ້ນ ເຫັນໄດ້ຄວາມສາມັກຄີເປັນປຶກແຜ່ນຂອງພໍ່ແມ່ປະຊາຊົນແຂວງຫຼວງພະບາງ ເວົ້າລວມວ່າສະເພາະແມ່ນເມືອງຊຽງເງິນເຈົ້າພາບພວກເຮົານີ້ ຊັ້ນກໍດີອົກດີໃຈຫຼາຍ ແລະ ຂ້າພະເຈົ້າຜ່ານການເອີ້ນວ່າລະດົມວັດຖຸປັດໄຈເພື່ອສ້າງວັດທີ່ສິມ ພັດທະສິມມາ ທີ່ຍັງບໍ່ທັນສຳເລັດນີ້ກໍໄດ້ 350 ລ້ານ 5 ແສນກີບ ແລ້ວໂຕນີ້ນີ້ມັນຕາມຈິດໃຈຂອງອົງປະທານ ພະອາຈານໃຫຍ່ມະຫາເວດ ມະຫາເສນາ ຮັກສາການປະທານ ອພສ ສູນກາງ ເພິ່ນວ່າຢາກໃຫ້ສຸມໃສ່ເຮັດໃຫ້ພັດທະສິມມານີ້ໃຫ້ສຳເລັດ ອັນນັ້ນແຫຼະແມ່ນຈຸດປະສົງຂອງເພິ່ນ. ແຕ່ວ່າຜ່ານການລະດົມໄດ້ສ່ຳນັ້ນ ເຮົາກໍດີໃຈແລ້ວ ແຕ່ວ່າອັນດີໃຈອັນໜຶ່ງແຫຼະແມ່ນປະຊາຊົນໄດ້ມາເຕົ້າມາໂຮມ ມາເປັນປຶກເປັນແຜ່ນ ມີຄວາມເບີກບານມ່ວນຊື່ນ. ອັນນີ້ສະແດງເຖິງການນຳພາຂອງພັກທີ່ສະຫຼາດສ່ອງໃສ ເຮັດໃຫ້ປະຊາຊົນຍັງຮັກສາໄດ້ຮີດຄອງປະເພນີອັນດີງາມ ຍັງຮັກສາໄດ້ຄວາມສາມັກຄີເປັນປຶກແຜ່ນຢູ່ອ້ອມຂ້າງພັກ. ນອກຈາກນີ້ ທ່ານ ພູວົງ ພາມິສິດ ເຈົ້າຂອງຮ້ານຄຳພູວົງ ໃນນາມເຈົ້າພາບເຈົ້າສັດທາຮ່ວມງານບຸນມະຫາກະຖິນຄັ້ງນີ້ ກໍໄດ້ສະແດງຄວາມຮູ້ສຶກດີໃຈທີ່ໄດ້ເປັນສ່ວນໜຶ່ງໃນການນຳພາ ແລະ ສົມທົບທຶນງານບຸນມະຫາກະຖິນ ເພື່ອນຳວັດຖຸປັດໄຈມາຊ່ວຍສ້າງສາວັດວາອາຮາມໃນເຂດຫ່າງໄກ ແລະ ຍັງໄດ້ເຫັນເຖິງຄວາມສາມັກຄີຂອງປະຊາຊົນຊາວເມືອງທີ່ໄດ້ເຕົ້າໂຮມກັນເປັນປຶກແຜ່ນ. ມື້ນີ້ກໍດີໃຈຫຼາຍ ໄດ້ມາຮ່ວມໃນງານເນາະ ທອດກະຖິນຢູ່ວັດສາມັກຄີເນາະ. ອັນນີ້ຖືວ່າເປັນເຈົ້າສັດທາຮ່ວມນຳທ່ານຄຳໄຫຼ ສີປະເສີດເນາະ. ເຖິງວ່າພວກເຮົາກໍຖືວ່າມາຢູ່ນີ້ກໍດີໃຈແລ້ວ ໄດ້ມີມາທຳອິດຄິດວ່າຈະບໍ່ມີຄົນຫຼາຍເນາະ ແຕ່ຕົວຈິງແລ້ວກໍເຫັນວ່າມີປະຊາຊົນເຂົ້າມາຮ່ວມຢ່າງຄັບຄາໜາແໜ້ນ ບໍ່ວ່າຂັນນຳຂອງຫຼວງພະບາງ ແລະ ຂັນນຳຂອງເມືອງ ແລະ ກໍທັງປະຊາຊົນມາຮ່ວມທຸກທົ່ວໜ້າ ຖືວ່າຫຼາຍພໍສົມຄວນເນາະ. ຖືວ່າພວກເຮົາກໍເຫັນວ່າຄວາມສາມັກຄີ ຄືວ່າການເຮັດກະຖິນນີ້ ໜຶ່ງ ນອກຈາກທີ່ວ່າໄດ້ບຸນດີແລ້ວ ເປັນຕົ້ນແມ່ນໃນກະຖິນນີ້ເພື່ອສ້າງສິມອີກ ຍິ່ງແມ່ນບຸນທີ່ຍິ່ງໃຫຍ່ ເພາະສິມນີ້ແມ່ນຫຼັກຂອງສາສະໜາພຸດເນາະ. ໃຜໄດ້ສ້າງສິມໄດ້ຫຍັງຕ່າງໆ ຈະໄດ້ບຸນຫຼາຍ ຕາມສາສະໜາເພິ່ນວ່າເນາະ. ແຕ່ວ່າມັນບໍ່ພຽງແຕ່ໄດ້ບຸນແລ້ວ ພວກເຮົາຍັງໄດ້ຄວາມສາມັກຄີ ຄວາມຮັກແພງເນາະ. ໜຶ່ງກໍຈະແມ່ນສາມັກຄີພາຍໃນຄະນະເຮົາເອງເນາະ ກໍຄືຄະນະນຳພາມາແຕ່ນະຄອນຫຼວງ ຍັງມີຄູບາອາຈານ ມີຫຍັງຕ່າງໆ ແລ້ວມາພີ້ກໍແມ່ນເຫັນທັງເນາະ ທັງເມືອງທັງບ້ານ ເຂົາເຈົ້າເຕົ້າໂຮມກັນ ຄວາມສາມັກຄີກັນ ຮັກແພງກັນ ອັນນີ້ແມ່ນສິ່ງທີ່ວ່າປະເສີດເລີດລ້ຳ. ສຳລັບງານບຸນມະຫາກະຖິນຄັ້ງນີ້ ນອກຈາກຈະໄດ້ສືບສານການປະຕິບັດຕາມຮີດຄອງປະເພນີແລ້ວ, ຍັງໄດ້ຮັບວັດຖຸປັດໄຈຈາກຄະນະເຈົ້າພາບເຈົ້າສັດທາຫຼາກຫຼາຍພາກສ່ວນ ແລະ ຊາວພຸດທະສາສະນິກະຊົນ, ລວມປັດໄຈທັງໝົດ 350 ກວ່າລ້ານກີບ ທີ່ນຳມາຖວາຍເພື່ອສ້າງສາວັດວາອາຮາມ, ໂດຍສະເພາະຈະນຳໄປສືບຕໍ່ສ້າງພັດທະສິມມາໃຫ້ສຳເລັດ. ຊັ້ນກ່ອນອື່ນກໍຂໍນະມັດສະການນຳປວງຊົນທັງຫຼາຍເນາະ. ສະນັ້ນຂ້າພະເຈົ້າໃນນາມຕາງໜ້າໃຫ້ການນຳຂອງເມືອງ ກໍຂໍສະແດງຄວາມຮູ້ບຸນຄຸນເນາະ ມາຍັງການນຳພາກລັດ ໂດຍສະເພາະກໍແມ່ນການນຳຂັ້ນສູນກາງ, ຂັ້ນແຂວງ ແລະກໍພໍ່ແມ່ປະຊາຊົນ ຍາດໂຍມເນາະ ທີ່ໄດ້ມາຮ່ວມທຳບຸນ ໂດຍສະເພາະກໍແມ່ນເຮັດບຸນທອດຜ້າກະຖິນຢູ່ທີ່ວັດສາມັກຄີໄຊ ວ່າວັດສາມັກຄີໄຊນີ້ກໍເປັນວັດໜຶ່ງທີ່ໄດ້ສ້າງຂຶ້ນໃໝ່. ສະນັ້ນກໍແນ່ນອນກໍຍັງມີຫຼາຍອັນເນາະ ໂດຍສະເພາະກໍແມ່ນພື້ນຖານໂຄງລ່າງທີ່ຍັງບໍ່ໄດ້ສຳເລັດ ເປັນຕົ້ນກໍແມ່ນອາຮາມຕ່າງໆເນາະ. ສະນັ້ນ ໂຕນີ້ນີ້ມັນກໍໄດ້ຮຽກຮ້ອງໃຫ້ຫຼາຍປັດໄຈເນາະ ໂດຍສະເພາະກໍແມ່ນທາງດ້ານງົບປະມານ. ສະນັ້ນຕະຫຼອດໄລຍະຜ່ານມາ ທາງເມືອງພວກເຮົາກໍໄດ້ສຸມໃສ່ ໃນການຊ່ວຍ ແລ້ວກໍໃນການເກັບ ຫຼືວ່າແມ່ນແຜ່ເນາະ ວັດຖຸປັດໄຈຕ່າງໆ. ສະນັ້ນແລ້ວກໍໄດ້ສ່ວນໜຶ່ງ. ສະນັ້ນປີນີ້ກໍເປັນປີສຳຄັນ. ສະນັ້ນພວກເຮົາກໍໄດ້ສ້າງເປັນການທອດຜ້າປ່າສາມັກຄີນີ້ຂຶ້ນ. ບຸນຜ້າມະຫາກະຖິນສາມັກຄີໃນຄັ້ງນີ້ ໄດ້ມາຈາກພະອາຈານໃຫຍ່ມະຫາເວດ ມະເສໄນ ອົງຮັກສາການປະທານສູນກາງ ອປສ ພ້ອມດ້ວຍໝູ່ຄະນະຈາກນະຄອນຫຼວງວຽງຈັນ ແລະ ເຈົ້າພາບເຈົ້າສັດທາ ກໍຄືທ່ານຄຳໄລ ສີປະເສີດ ແລ້ວກະແມ່ອອກຄຳຫ້ວຍ ສີປະເສີດ ພ້ອມດ້ວຍຄອບຄົວ ແລະ ພໍ່ອອກພູວົງ ພະມີສິດ ພ້ອມດ້ວຍຄອບຄົວ ແລະ ໄດ້ມາຈາກພາກສ່ວນອື່ນໆ ແລ້ວກະທາງຫຼວງພະບາງ, ເມືອງຊຽງເງິນ ແລ້ວກະບ້ານສາມັກຄີໄຊ. ຈຸດເປົ້າໝາຍໃນບຸນຜ້າມະຫາກະຖິນສາມັກຄີຄັ້ງນີ້ ໃນມື້ນີ້ກໍໄດ້ຢູ່ຈຳນວນວັດຖຸປັດໄຈລວມທັງໝົດຍອດລະແມ່ນຢູ່ທີ່ 350 ລ້ານກີບ. ປັດໄຈເຫຼົ່ານີ້ແມ່ນຈຸດສຸມໃສ່ ຈະໄດ້ນຳສ້າງສິມ ພຸດທະສິມມາ ທີ່ວ່າກຳລັງສ້າງໃນປັດຈຸບັນນີ້. ໄດ້ມີຄວາມປີຕິຍິນດີ ແລະ ພາກພູມໃຈທີ່ສຸດ ໄດ້ເຫັນພໍ່ແມ່ຄູບາອາຈານ ໄດ້ນຳພາສິດສານຸສິດ ແລະ ກະອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ໄດ້ມາຮ່ວມສິນກິນທານສ້າງບຸນບາລະມີນີ້ ແລະ ຂໍສະແດງຄວາມຂອບອົກຂອບໃຈມານຳອາຈານໃຫຍ່ມາແຕ່ນະຄອນຫຼວງພະບາງ ນະຄອນວຽງຈັນເນາະ ມາຮ່ວມງານບຸນກະຖິນໃນປາງນີ້ ແຕ່ວ່າມາຕໍ່ເຕີມເສີມບາລະມີໃນການສ້າງສາພັດທະນາວັດວາອາຮາມໃຫ້ຈະເລີນຮຸ່ງເຮືອງຕໍ່ໄປພາຍພາກໜ້າເນາະ. ໃນນີ້ກະເພິ່ນມີການສ້າງສາເນາະ ສ້າງພັດທະສິມມາ ຫຼືວ່າອາຮາມ ຫຼືວ່າພັດທະສິມມາ ຫຼວງພະບາງເຂົາເອີ້ນວ່າອາຮາມເນາະ ໄດ້ຢູ່ປະມານ 70 ເປີເຊັນເນາະ. ຕອນນີ້ນະ ເດືອນໜ້າ ຫຼືວ່າເດືອນ 1 ເດືອນ 2 ເນາະ ເພິ່ນຊິເລີ່ມພິທີສະເຫຼີມສະຫຼອງຄອດສິມນີ້ ຍົກຍອດເສົາຟ້ານີ້ແດ່ ແລ້ວກະສະເຫຼີມສະຫຼອງເອົາພະເຈົ້ານີ້ມາສົມໂພດ. ສຳລັບວັດຖຸປັດໄຈທີ່ໄດ້ຈາກງານບຸນມະຫາກະຖິນຈຳນວນ 300 ກວ່າລ້ານກີບຄັ້ງນີ້ ແມ່ນຈະສາມາດນຳໄປສືບຕໍ່ສ້າງພັດທະສິມມາໃຫ້ສຳເລັດ ພາຍຫຼັງທີ່ມີການກໍ່ສ້າງມາເປັນເວລາ 2 ປີກວ່າ ຕັ້ງແຕ່ປີ 2023 ເປັນຕົ້ນມາ. ປັດຈຸບັນມີຄວາມຄືບໜ້າແລ້ວປະມານ 80 ຫາ 90 ສ່ວນຮ້ອຍ ແລະ ຄາດວ່າຈະໃຫ້ມີພິທີສະຫຼອງ ແລະ ຍົກຍອດເສົາຟ້າໃນຕົ້ນເດືອນມັງກອນ 2026 ທີ່ຈະມາເຖິງນີ້. ບຸນທອດຖວາຍກະຖິນມະຫາສາມັກຄີ ທີ່ວັດພະບາດດ່ານສູງ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃນປີນີ້ ໄດ້ຈັດຂຶ້ນລະຫວ່າງວັນທີ 18 ຫາ 19 ຕຸລາ 2025 ໂດຍການເປັນປະທານຜ້າມະຫາກະຖິນຂອງພໍ່ຄຳຫຼ້າ ແມ່ວັນແສງ ສີສົງຄາມ ກຸ່ມໂຮງແຮມວັນແສງ, ມີການນຳເມືອງ ພ້ອມດ້ວຍເຈົ້າພາບຮ່ວມຈາກຄອບຄົວອື່ນໆ ລວມໄປເຖິງປະຊາຊົນພາຍໃນບ້ານເຂດໃກ້ຄຽງ ຮ່ວມກັນທຳບຸນ. ເຊິ່ງໃນມື້ທຳອິດ ວັນທີ 18 ຕຸລາ, ຄະນະສົງອອກຕົນຍາດໂຍມໄດ້ຫ້າງຫາກະກຽມຕັ້ງກອງກະຖິນ ແລະ ຟັງທຳມະເທດສະໜາຄົບງັນຕາມປະເພນີ. ຕໍ່ມາໃນວັນທີ 19 ຕຸລາ ແມ່ນໄດ້ມີພິທີຕັກບາດຢາດນ້ຳ ຖວາຍສັງຄະທານແດ່ພະສົງຕັ້ງແຕ່ 7 ໂມງເຊົ້າ ແລະ ຈາກນັ້ນກໍໄດ້ມີການເຕົ້າໂຮມຍາດໂຍມເຈົ້າສັດທາ ແລະ ຊາວພຸດທະສາສະນິກະຊົນ ແຫ່ຜ້າກະຖິນອ້ອມພັດທະສິມມາຢ່າງເປັນຂະບວນຄຶກຄື້ນ. ເຊິ່ງພະອາຈານເກດ ທອງເສີມ ສີບຸນເຮືອງ ເຈົ້າອະທິການວັດພະບາດດ່ານສູງ ໄດ້ໃຫ້ສຳພາດວ່າ ການຈັດງານບຸນທອດຖວາຍກະຖິນມະຫາສາມັກຄີ ແມ່ນຈັດຂຶ້ນໃນທຸກປີ, ປີໜຶ່ງມີຄັ້ງດຽວ, ເພື່ອເປັນການຮັກສາຮີດຄອງປະເພນີອັນດີງາມຂອງຊາດລາວ, ກໍຄືຊາວພຸດທັງປວງ ໄດ້ຈັດຕັ້ງປະຕິບັດໄປເລື້ອຍໆ ເພື່ອສືບສານ ແລະ ເຜີຍແຜ່ໃຫ້ລູກຫຼານໄດ້ຮັບຮູ້ ແລະ ເຂົ້າໃຈ. ຈະເລີນພອນ. ບຸນກະຖິນ ປີໜຶ່ງມີໜຶ່ງຄັ້ງ, ວັດໜຶ່ງມີໜຶ່ງຫົນ, ໜຶ່ງຄາວຮັບໄດ້ພຽງໜຶ່ງຄົນ, ໜຶ່ງສ່ວນຜູ້ຖວາຍເປັນໜຶ່ງໃນໂລກາ. ບຸນກະຖິນປະຈຳປີ ຂອງວັດພະບາດດ່ານສູງມື້ນີ້ ວັນທີ 19 ຕຸລາ ຖືວ່າໄດ້ຮັບກຽດການເປັນເຈົ້າພາບຂອງທ່ານຄຳຫຼ້າ ແມ່ວັນແສງ ສີສົງຄາມ ກຸ່ມໂຮງແຮມວັນແສງ ພ້ອມໂດຍລູກຫຼານຍາດຕິພີ່ນ້ອງ ໄດ້ເປັນເຈົ້າພາບຫຼັກເນາະ ໃນການສ້າງກອງກະຖິນປີນີ້. ເຮັດບຸນຕາມຮີດຄອງປະເພນີ ເປັນການສົ່ງເສີມຮີດຄອງປະເພນີທາງພຸດທະສາສະໜາ. ໃນຂະນະດຽວກັນນັ້ນ ກໍສາມາດລະດົມທຶນປັດໄຈໄດ້ຈຳນວນ 800 ກວ່າລ້ານ ແລະ ຈະຕຸປັດໄຈເງິນຄຳທັງໝົດນີ້ ຈະໄດ້ນຳໄປໃນການພັດທະນາວັດພະບາດດ່ານສູງ ໂດຍສະເພາະກໍມີໂຄງການກຸຕິທີ່ກຳລັງກໍ່ສ້າງຢູ່ ແລ້ວກໍວັດພະບາດດ່ານສູງນີ້ເປັນວັດກວ້າງໃຫຍ່ໄພສານ ຍັງມີໂຄງການຫຼາຍຢ່າງ ໂດຍສະເພາະກໍຄືເລື່ອງທາງເນາະ ເລື່ອງທາງ. ຖືວ່າການເຮັດບຸນກະຖິນປີນີ້ ຖືວ່າປະສົບຜົນສຳເລັດໃນຫຼາຍດ້ານ ໂດຍສະເພາະກໍຄືດ້ານຮັກສາຮີດຄອງປະເພນີ. ອີກອັນໜຶ່ງກໍຄືດ້ານການລະດົມທຶນໃນການສ້າງສາພັດທະນາວັດວາອາຮາມ. ອາດຕະມາພາບໃນນາມເຈົ້າອະທິການວັດພະບາດດ່ານສູງ ກໍຕ້ອງຂໍຂອບໃຈນຳເຈົ້າພາບເຈົ້າສັດທາ, ການນຳພັກລັດ ພ້ອມດ້ວຍພຸດທະສາສະນິກະຊົນ ພາຍໃນປະເທດ ແລະ ຕ່າງປະເທດ. ໃນປີນີ້ຖືວ່າມີສັດທາມາຈາກຫຼາຍພາກສ່ວນທີ່ໄດ້ມາຮ່ວມບຸນໃນຄັ້ງນີ້. ກໍຂໍໃຫ້ທ່ານທັງຫຼາຍມີອາຍຸໝັ້ນຍືນຍາວນານ, ມີຄວາມສຸກກາຍສະບາຍໃຈ, ມີກຳລັງແຮງກາຍແຮງໃຈໃນການດຳເນີນຊີວິດສືບຕໍ່ໄປ. ແລ້ວກໍພິເສດຂໍຝາກວັດພະບາດດ່ານສູງໄວ້ກັບທ່ານທັງຫຼາຍ ໄດ້ຕິດຕາມຮັບຊົມ ໄດ້ຮູ້ຂ່າວແລ້ວ ກໍຂໍຈະເລີນພອນໄດ້ເຂົ້າມາປະຕິບັດທຳ, ມານັ່ງສະມາທິ ຫຼືວ່າມາຊ່ວຍໃນການສ້າງກຸຕິ ຫຼື ສ້າງທາງທີ່ວັດພະບາດດ່ານສູງ. ອັນນີ້ກໍຂໍຝາກໄວ້ກັບທຸກຄົນທຸກທ່ານ, ຂໍຝາກໄວ້ກັບທຸກຄົນທຸກທ່ານ. ທ້າຍສຸດນີ້ ຂໍໃຫ້ທ່ານທັງຫຼາຍຈົ່ງມີຄວາມສຸກຄວາມຈະເລີນ, ມີມະນຸດສົມບັດ, ສະຫວັນສົມບັດ ແລະ ພະນິບພານສົມບັດກັນທຸກທ່ານທຸກຄົນເທີ້ນ. ສຳລັບງານບຸນຄັ້ງນີ້ ແມ່ນໄດ້ຮ່ວມວັດຖຸປັດໄຈ ລວມເປັນເງິນທັງໝົດ 800 ກວ່າລ້ານກີບ, ເຊິ່ງປັດໄຈສ່ວນນີ້ແມ່ນທາງວັດຈະນຳໄປພັດທະນາວັດດັ່ງກ່າວ, ເປັນຕົ້ນແມ່ນນຳໄປສ້າງກຸຕິໃຫ້ສຳເລັດ, ມີຄວາມສວຍງາມ, ກາຍເປັນບ່ອນກາບໄຫວ້, ຮ່ວມທຳບຸນ ແລະ ເປັນທີ່ເພິ່ງທາງດ້ານຈິດໃຈຂອງຍາດໂຍມຊາວພຸດໃນພາຍພາກໜ້າ. ຖ້າເວົ້າເຖິງບ່ວງຊຽງຂວາງ ແມ່ນເປັນເອກະລັກທີ່ບໍ່ຄືບ່ອນອື່ນ, ເຊິ່ງມີຫຼາຍຄອບຄົວໃນແຂວງຊຽງຂວາງໄດ້ຜະລິດບ່ວງເພື່ອຂາຍເປັນສິນຄ້າ, ສາມາດສ້າງລາຍຮັບໃຫ້ແກ່ຄອບຄົວໄດ້ເປັນຈຳນວນຫຼາຍ, ເຊິ່ງໃນນັ້ນມື້ໜຶ່ງສາມາດຜະລິດໄດ້ຈຳນວນ 800 ຫາ 1,500 ກ້ານ, ໂດຍຂາຍໃນລາຄາກ້ານລະ 2,500 ກີບ, ຕົກເປັນເງິນກໍປະມານ 2 ຫາ 3 ລ້ານກີບຕໍ່ມື້, ເຊິ່ງເປັນລາຍໄດ້ທີ່ດີຫຼາຍ. ບາງຄອບຄົວກໍເຮັດເປັນອາຊີບເສີມຫຼັງຈາກການເຮັດນາ. ທ່ານຜູ້ຊົມເຄີຍສົງໄສບໍ່ວ່າ ບ່ວງເຫຼົ່ານີ້ແມ່ນເພິ່ນເຮັດມາຈາກໃສ ແລະ ເອົາອັນໃດເຮັດຈຶ່ງເປັນສີຂາວແບບນີ້? ສຳລັບປະຊາຊົນຊາວຊຽງຂວາງ ແມ່ນເພິ່ນໄດ້ນຳເອົາຊິ້ນສ່ວນຂອງເຮືອບິນເກົ່າມາເຮັດເປັນບ່ວງ, ບໍ່ວ່າຈະເປັນຊິ້ນສ່ວນຫົວ ແລະ ປີກຂອງເຮືອບິນ, ລວມທັງພາກສ່ວນຕ່າງໆຂອງເຄື່ອງບິນ ກໍນຳມາເຮັດບ່ວງໄດ້ເຊັ່ນກັນ. ນອກຈາກນີ້ແລ້ວກໍຍັງມີຈານດາວທຽມ ແລະ ລູກລະເບີດເກົ່າຈຳນວນຫຼາຍທີ່ຊາວບ້ານໄດ້ນຳມາເຜົາ ເພື່ອເຮັດເປັນບ່ວງຈຳໜ່າຍເປັນສິນຄ້າ, ເຊິ່ງສະແດງເຖິງເອກະລັກຂອງແຂວງຊຽງຂວາງອີກດ້ວຍ. ການເຮັດບ່ວງແບບນີ້ ປະຊາຊົນສາມາດເຮັດໄດ້ແບບງ່າຍດາຍ, ພຽງແຕ່ຖອກໃສ່ເບົ້າຫຼໍ່ ແລ້ວປະໄວ້ບຶດໜຶ່ງກໍສາມາດແກະອອກມາໄດ້, ເພາະມີຄວາມແຂງໂຕໄວ ແລະ ເຢັນໄວ, ຈຶ່ງເຮັດໃຫ້ຜະລິດໄດ້ຈຳນວນຫຼາຍໃນແຕ່ລະມື້. ນອກຈາກການເຮັດບ່ວງແລ້ວ, ເພິ່ນຍັງຜະລິດເປັນສິນຄ້າຊະນິດຕ່າງໆຕື່ມອີກເຊັ່ນ ເຄື່ອງທີ່ລະນຶກ, ເຮັດເປັນຂອງຝາກຂອງຕ້ອນ, ປະຫຼັກແຂນ ແລະ ເຄື່ອງປະດັບຕ່າງໆນຳອີກ. ດັ່ງນັ້ນ, ຖ້າຫາກທ່ານໃດມີໂອກາດໄປທາງແຂວງຊຽງຂວາງ, ກໍຢ່າລືມແວ່ຊື້ບ່ວງອຸດໜູນປະຊາຊົນໄດ້, ເຊິ່ງລາຄາກ້ານລະ 2,500 ກີບ ແລະ ຕ້ອງຂໍຂອບໃຈເຈົ້າຂອງວິດີໂອນີ້ດ້ວຍ. ທ່ານ ດອກເຕີ ສຸພາວັນ ແກ້ວວິໄລວົງ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ ໄດ້ກ່າວລາຍງານຕໍ່ພິທີສະເຫຼີມສະຫຼອງວັນຕ້ານພະຍາດວໍໂລກປະຈຳປີ 2025 ທີ່ໄດ້ຈັດຂຶ້ນຢູ່ທີ່ໂຮງຮຽນປະຖົມສົມບູນທ່ານາແລ້ງ ໃນວັນທີ 17 ຕຸລາຜ່ານມາວ່າ, ພະຍາດວໍແມ່ນພະຍາດຕິດຕໍ່ຮ້າຍແຮງ ເຊິ່ງ ຊິ່ງໄດ້ຄົ້ນພົບໃນເມື່ອ 2000 ປີກ່ອນຄຣິສຕະສັກກະລາດ ຫຼື ປະມານ 4000 ກວ່າປີມາແລ້ວ. ສາມາດເວົ້າໄດ້ວ່າເປັນພະຍາດທີ່ເກົ່າແກ່ທີ່ສຸດ ແລະ ຍັງຄົງເກີດຂຶ້ນຢູ່ໃນໂລກຂອງພວກເຮົາຈົນເຖິງທຸກວັນນີ້. ພະຍາດດັ່ງກ່າວເປັນພະຍາດຕິດຕໍ່ຈາກສັດສູ່ສັດ, ເຊິ່ງເກີດຂຶ້ນກັບສັດລ້ຽງລູກດ້ວຍນ້ຳນົມທຸກຊະນິດ ແລະ ສາມາດຕິດຕໍ່ຈາກສັດສູ່ຄົນ ດ້ວຍເສັ້ນທາງການຕິດຕໍ່ໂດຍກົງຈາກການກັດຂອງໝາ ແລະ ແມວ ທີ່ມີເຊື້ອໄວຣັສວໍ້ຢູ່ໃນນ້ຳລາຍ ແລະ ເຂົ້າສູ່ຮ່າງກາຍຂອງຄົນທາງບາດແຜ. ໝາແມ່ນແຫຼ່ງຮັກສາເຊື້ອທີ່ສຳຄັນສຳລັບການແຜ່ກະຈາຍເຊື້ອພະຍາດວໍ້, ບໍ່ວ່າສັດ ຫຼື ຄົນທີ່ໄດ້ຮັບເຊື້ອພະຍາດວໍ້ ແລະ ສະແດງອາການຂອງວໍ້ອອກມາໃຫ້ເຫັນ ແມ່ນບໍ່ສາມາດປິ່ນປົວໃຫ້ຫາຍດີໄດ້, ເຊິ່ງອັດຕາການຕາຍແມ່ນສູງເຖິງ 99 ສ່ວນຮ້ອຍ. ເຖິງແມ່ນວ່າພະຍາດວໍ້ຈະບໍ່ສາມາດປິ່ນປົວໃຫ້ຫາຍດີໄດ້, ແຕ່ພວກເຮົາສາມາດປ້ອງກັນບໍ່ໃຫ້ສັດ ແລະ ຄົນເປັນພະຍາດວໍ້ໄດ້ 100 ເປີເຊັນ ດ້ວຍການສັກວັກຊີນ, ເຊິ່ງແມ່ນທ່ານ ລຸຍ ປາສເຕີ ນັກປາດຊາວຝຣັ່ງເສດ ໄດ້ຄົ້ນພົບ ແລະ ຜະລິດຢາກັນພະຍາດວໍ້ເປັນຄັ້ງທຳອິດໃນປີ 1885. ນັບຈາກນັ້ນມາ, ຢາວັກຊີນກັນພະຍາດວໍ້ກໍໄດ້ຮັບການປັບປຸງ ແລະ ພັດທະນາທາງດ້ານປະລິມານ ແລະ ຄຸນນະພາບ, ເຊິ່ງໄດ້ມີການຊຸກຍູ້ສົ່ງເສີມການນຳໃຊ້ຢ່າງກວ້າງຂວາງໃນທົ່ວໂລກ, ເຮັດໃຫ້ອັດຕາການລະບາດຂອງພະຍາດວໍ້ຢູ່ໃນໂລກມີຈຳນວນຫຼຸດລົງເລື້ອຍໆ. ມາຮອດປັດຈຸບັນ, ມີຫຼາຍປະເທດກໍສາມາດກຳຈັດ ແລະ ປະກາດລົບລ້າງພະຍາດວໍ້ໃຫ້ໝົດໄປຈາກປະເທດຂອງຕົນຢ່າງສິ້ນເຊີງ, ເປັນຕົ້ນແມ່ນຈີນ, ເກົາຫຼີ, ຍີ່ປຸ່ນ, ອົດສະຕາລີ, ນິວຊີແລນ ແລະ ຫຼາຍປະເທດໃນເຂດເອີຣົບ ແລະ ອາເມລິກາ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ, ພະຍາດວໍ້ແມ່ນຍັງພົບເຫັນຢູ່ເປັນໄລຍະໃນຫຼາຍເຂດແຂວງໃນຂອບເຂດທົ່ວປະເທດ ແລະ ຍັງສືບຕໍ່ເປັນໄພຂົ່ມຂູ່ຕໍ່ສຸຂະພາບປວງຊົນ, ເຊິ່ງໄດ້ຖືກກຳນົດໃຫ້ເປັນໜຶ່ງໃນຫ້າພະຍາດຕິດຕໍ່ຈາກສັດສູ່ຄົນ ທີ່ເປັນບຸລິມະສິດສາເຫດຕົ້ນຕໍຂອງການເກີດພະຍາດຢູ່ໃນສັດ ແມ່ນຍ້ອນໝາ ແລະ ແມວຍັງບໍ່ໄດ້ຮັບການເອົາໃຈໃສ່ດູແລຈາກເຈົ້າຂອງສັດຢ່າງຈິງຈັງ ແລະ ຍັງບໍ່ໄດ້ຮັບການສັກຢາປ້ອງກັນຢ່າງທົ່ວເຖິງ ແລະ ອັດຕາການສັກຢາຍັງຕ່ຳ. ເຊິ່ງໃນໄລຍະ 8 ປີຜ່ານມາ, ການສັກຢາປ້ອງກັນສາມາດປະຕິບັດໄດ້ໂດຍສະເລ່ຍພຽງແຕ່ 100,000 ກວ່າໂຕຕໍ່ປີ. ຖ້າທຽບກັບສະຖິຕິໝາແມວຈຳນວນເກືອບ 900,000 ໂຕ, ແມ່ນເທົ່າກັບປະມານ 19 ສ່ວນຮ້ອຍເທົ່ານັ້ນ. ສຳລັບສະພາບການຕິດເຊື້ອພະຍາດໃນສັດແມ່ນເກີດຂຶ້ນທຸກໆປີ, ເຊິ່ງໃນ 8 ປີຜ່ານມາມີການກວດພົບເຊື້ອຢູ່ຫຼາຍແຂວງທີ່ມີການສົ່ງຕົວຢ່າງເຂົ້າມາກວດ ເປັນຕົ້ນແມ່ນ ແຂວງວຽງຈັນ, ຊຽງຂວາງ, ຫຼວງພະບາງ, ໄຊຍະບູລີ, ໄຊສົມບູນ, ນະຄອນຫຼວງວຽງຈັນ, ບໍລິຄຳໄຊ, ສະຫວັນນະເຂດ, ສາລະວັນ, ເຊກອງ, ຈຳປາສັກ ແລະ ອັດຕະປື. ຈາກຕົວເລກສະຖິຕິເກັບກຳໄດ້ໃຫ້ຮູ້ວ່າ ປະມານ 30 ຫາ 40 ສ່ວນຮ້ອຍຂອງຕົວຢ່າງທີ່ສົ່ງໄປກວດຢູ່ສູນວິໄຈພະຍາດສັດຂອງກົມລ້ຽງສັດ ແລະ ການປະມົງ ແມ່ນພົບເຊື້ອພະຍາດວໍ້. ສ່ວນການຕິດເຊື້ອພະຍາດໃນຄົນແມ່ນມີການລາຍງານວ່າ ໃນແຕ່ລະປີມີຄົນເສຍຊີວິດຍ້ອນພະຍາດວໍ້ຢ່າງໜ້ອຍ 3 ຫາ 5 ຄົນຕໍ່ປີ. ສາເຫດ 22 ວ່າ ພາຍຫຼັງທີ່ໄດ້ມີຂໍ້ຕົກລົງວ່າດ້ວຍການແຕ່ງຕັ້ງກຳມະການຝ່າຍຕ່າງໆ, ທາງກຳມະການກອງເລຂາພວກເຮົາກໍໄດ້ເປັນຫຼັກໃນການລິເລີ່ມປະສານງານຮ່າງຂໍ້ຕົກລົງກັບພາກສ່ວນກຳມະການຝ່າຍຕ່າງໆ, ເຊິ່ງວຽກງານຫຼັກຂອງພວກເຮົາແມ່ນເປັນເສນາທິການໃຫ້ແກ່ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ພ້ອມນີ້, ພວກເຮົາຍັງເປັນໃຈກາງ, ສູນກາງ, ປະສານງານກັບກຳມະການຝ່າຍຕ່າງໆ ເພື່ອອຳນວຍຄວາມສະດວກ, ເພື່ອຕິດຕາມຊຸກຍູ້ແຜນເຄື່ອນໄຫວວຽກງານຂອງກຳມະການແຕ່ລະຝ່າຍ. ພາຍຫຼັງທີ່ໄດ້ມີຂໍ້ຕົກລົງເລກທີ 02 ວ່າດ້ວຍການຕົກລົງແຕ່ງຕັ້ງກຳມະການຝ່າຍຕ່າງໆ, ກຳມະການກອງເລຂາເຮົາກໍແມ່ນໄດ້ເປັນຫຼັກໃນການລິເລີ່ມປະສານງານຮ່າງຂໍ້ຕົກລົງຕ່າງໆເນາະ ກັບພາກສ່ວນກຳມະການຝ່າຍຕ່າງໆ, ເຊິ່ງວຽກຫຼັກໆຂອງພວກເຮົາກໍແມ່ນເປັນເສນາທິການໃຫ້ແກ່ຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ພວກເຮົາຍັງເປັນໃຈກາງ ຫຼືວ່າສູນກາງໃນການປະສານງານກັບກຳມະການຝ່າຍຕ່າງໆ ເພື່ອອຳນວຍຄວາມສະດວກ, ເພື່ອຕິດຕາມຊຸກຍູ້ແຜນເຄື່ອນໄຫວວຽກຂອງກຳມະການຝ່າຍຕ່າງໆ. ສຳລັບຂໍ້ສະດວກແມ່ນ ພວກເຮົາກໍມີຫຼາຍພາກສ່ວນທີ່ປະກອບຢູ່ໃນກຳມະການກອງເລຂາ, ເຊັ່ນ ພວກເຮົາກໍຈະມີຜູ້ທີ່ມີປະສົບການໃນການຈັດງານກິລາມາກ່ອນເນາະ, ຈາກກົມກິລາລະດັບສູງມາປະຈຳຢູ່ກຳມະການກອງເລຂາຂອງພວກເຮົາ, ຈະມີຫ້ອງວ່າການນະຄອນຫຼວງເນາະ, ເຊິ່ງເປັນຜູ້ທີ່ວ່າອຳນວຍຄວາມສະດວກ ແລະ ຊ່ວຍຂັບເຄື່ອນວຽກຕ່າງໆ ຢູ່ໃນກອງເລຂາພວກເຮົາ. ແລະ ນອກນັ້ນກໍຈະມີພະນັກງານຈາກພາກສ່ວນຕ່າງໆເນາະ ທີ່ມີຄວາມຮູ້ປະສົບການມາຊ່ວຍພວກເຮົາ ແລະ ພວກເຮົາກໍໄດ້ຮັບການຊີ້ທິດແນວທາງຈາກປະທານຈັດງານຢ່າງເປັນປົກກະຕິ. ມາຮອດປັດຈຸບັນ ພວກເຮົາກຳລັງຈັດຕັ້ງປະຕິບັດການກະກຽມຈັດງານ ເຊິ່ງມີຄວາມພ້ອມ 90 ກວ່າສ່ວນຮ້ອຍ, ເຊິ່ງໃນຕໍ່ໜ້າຈະໄດ້ຕິດຕາມການຝຶກຊ້ອມຂອງນັກສະແດງ, ກຳມະການເປີດປິດງານ, ລາຍການສະແດງຕ່າງໆ, ການປັບປຸງສ້ອມແປງສະໜາມ ແລະ ອື່ນໆ. ສຳລັບນັກກິລາແມ່ນຈະສົ່ງເຂົ້າຮ່ວມແຂ່ງຂັນທັງໝົດ 33 ປະເພດກິລາ ແລະ ມີຄວາມຄາດຫວັງເປັນເຈົ້າຫຼຽນຄຳໃນຫຼາຍປະເພດກິລາ. ສຳລັບນັກກິລາ ຫຼືວ່າກ້ອນນັກກິລານະຄອນຫຼວງວຽງຈັນຂອງພວກເຮົາ ຖືວ່າພວກເຮົາຈະສົ່ງເຂົ້າຮ່ວມການແຂ່ງຂັນທັງໝົດ 33 ປະເພດກິລາເລີຍ. ມັນຂຶ້ນນຳອັນປະເພດກິລາເນາະ, ມີຫຼາຍປະເພດກິລາຫັ້ນ ນັກກິລາເຮົາກໍແມ່ນໄດ້ເຂົ້ານອນສູນຝຶກຊ້ອມເປັນປົກກະຕິ, ແຕ່ບາງປະເພດກິລາຫັ້ນກໍຈະແມ່ນຝຶກຊ້ອມຜ່ານມືຖື ຫຼືວ່າໄປຝຶກຊ້ອມຢູ່ສະຖານທີ່ໃດໜຶ່ງ ຕາມອັນສະຫະພັນທີ່ເພິ່ນມີສະຖານທີ່ຝຶກຊ້ອມ, ແຕ່ກໍບໍ່ໄດ້ນອນເຂົ້າສູນ. ກຳລັງໃຈຂອງນັກກິລາຂອງພວກເຮົາກໍແມ່ນ 90 ກວ່າເປີເຊັນແລ້ວເນາະ. ພວກເຮົາກໍມີຄວາມຄາດຫວັງເປັນເຈົ້າຫຼຽນຄຳ. ມີຫຼາຍປະເພດກິລາເນາະ, ແຕ່ລະສະຫະພັນເພິ່ນກໍກຳນົດໄວ້ວ່າຢ່າງໜ້ອຍຕ້ອງໄດ້ເທົ່າໃດຫຼຽນຄຳ ຫຼືວ່າຕ້ອງໄດ້ເທົ່າໃດຫຼຽນຄຳຂຶ້ນໄປເນາະ. ກໍຖືວ່າແຕ່ລະສະຫະພັນຈະມີຄາດໝາຍສູ້ຊົນຂອງຕົນ. ສຳລັບການລະດົມແນວຄິດຂອງນັກກິລານະຄອນຫຼວງພວກເຮົາແມ່ນ ພວກເຮົາໄດ້ພະຍາຍາມສຶກສາແນວຄິດຂອງນັກກິລາຂອງພວກເຮົາໃຫ້ຍຶດໝັ້ນວ່າເຮົາມີຄວາມຮັກນະຄອນຫຼວງເນາະ, ພວກເຮົາຫັ້ນພາກພູມໃຈທີ່ເຮົາໄດ້ເປັນຄົນນະຄອນຫຼວງ. ສະນັ້ນ ຂ້າພະເຈົ້າຈຶ່ງຂໍຮຽກຮ້ອງມາຍັງບັນດາທ່ານນັກກິລາທັງຫຼາຍເນາະ ທີ່ເປັນຕົວແທນຂອງນັກກິລານະຄອນຫຼວງເຂົ້າແຂ່ງຂັນ. ຂໍໃຫ້ບັນດານັກກິລາຂອງພວກເຮົາຈົ່ງແຂ່ງຂັນດ້ວຍນ້ຳໃຈນັກກິລາ, ດ້ວຍຄວາມຮັກນະຄອນຫຼວງ, ດ້ວຍຄວາມເປັນມືອາຊີບ ທີ່ເຮົາເຮັດດ້ວຍຄວາມຮັບຜິດຊອບ. ຂ້າພະເຈົ້າຕາງໜ້າໃຫ້ແກ່ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ກໍຄືຕາງໜ້າໃຫ້ແກ່ກຳມະການກອງເລຂາ, ຂໍຮຽກຮ້ອງມາຍັງພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ, ຂໍໃຫ້ພວກເຮົາໄດ້ຮ່ວມກັນເປັນເຈົ້າພາບທີ່ດີໃນການຮັບຕ້ອນ, ໃນການບໍລິການ ຫຼືວ່າການຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບ, ຮັກສາຄວາມສວຍສົດງົດງາມເນາະ. ກໍຂໍແຮງໃຈແຮງກາຍນຳບັນດາທ່ານເນາະ ປະກອບສ່ວນໃນການເປັນເຈົ້າພາບທີ່ດີ. ສຳລັບນັກກິລາຂອງພວກເຮົາ ແລະ ຄູຝຶກ ກໍຂໍໃຫ້ຍຶດໝັ້ນໃນຫຼັກການກິລາ, ເຮັດແນວໃດໃຫ້ພວກເຮົາໄດ້ຮັບໄຊຊະນະ, ກໍຂໍຝາກຝັງນຳນັກກິລາຂອງພວກເຮົາເຈົ້າ.